ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ເຮົາມາຕິດຕາມສະພາບອາກາດໃນມື້ນີ້. ກົມອຸຕຸນິຍົມ ແລະ ອຸທົກກະສາດ ຂໍອອກແຈ້ງເຕືອນໄພ ພາຍຸໝູນເຂດຮ້ອນລາກາຊາ ແລະ ພາຍຸໝູນເຂດຮ້ອນບົວລອຍ. ໃນຕອນເຊົ້າຂອງວັນທີ 25 ກັນຍາ, ພາຍຸໄຕ້ຝຸ່ນລາກາຊາ ຫົວທີ 18 ປະຈຳປີ 2025 ໄດ້ອ່ອນກຳລັງລົງຕາມລຳດັບ, ກາຍເປັນພາຍຸໝູນເຂດຮ້ອນລາກາຊາ, ມີຈຸດສູນກາງຢູ່ເສັ້ນຂະໜານທີ 21.8 ອົງສາເໜືອ ແລະ ເສັ້ນແວງທີ 108.7 ອົງສາຕາເວັນອອກ, ກຳລັງເຄື່ອນທີ່ຂ້າມແຄມຝັ່ງກວາງຊີ ສປ ຈີນ ໄປພາກເໜືອຂອງ ສສ ຫວຽດນາມ ແລະ ສືບຕໍ່ອ່ອນກຳລັງລົງ ກາຍເປັນພາຍຸດີເພຣສຊັນ ແລະ ໃນວັນທີ 26 ກັນຍາ ຈະສືບຕໍ່ອ່ອນກຳລັງລົງ ກາຍເປັນຄວາມກົດດັນອາກາດຕ່ຳທີ່ມີກຳລັງແຮງ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ທີ່ພັດປົກຄຸມເປັນສ່ວນໃຫຍ່, ເຊິ່ງເຮັດໃຫ້ປະເທດລາວມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຂອງບັນດາແຂວງພາກໃຕ້ ເຊັ່ນ ສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ໃນໄລຍະວັນທີ 25 ຫາ 27 ກັນຍາ 2025 ນີ້. ສ່ວນໃນວັນທີ 28 ຫາ 30 ກັນຍາ, ພາຍຸໝູນເຂດຮ້ອນບົວລອຍ. ໃນຕອນເຊົ້າຂອງວັນທີ 25 ກັນຍາ, ພາຍຸໝູນເຂດຮ້ອນບົວລອຍ ຫົວທີ 20 ປະຈຳປີ 2025 ມີຈຸດສູນກາງຢູ່ເສັ້ນຂະໜານທີ 10.9 ອົງສາເໜືອ ແລະ ເສັ້ນແວງທີ 129.2 ອົງສາຕາເວັນອອກ, ກຳລັງເຄື່ອນທີ່ເຂົ້າສູ່ປະເທດຟີລິບປິນ ແລະ ເຄື່ອນທີ່ມາທາງທະເລຈີນໃຕ້ຕອນເໜືອ ໃນວັນທີ 25 ຫາ 26 ກັນຍາ ແລະ ມີທ່າອ່ຽງສືບຕໍ່ໄປທາງພາກກາງ ແລະ ພາກໃຕ້ຂອງທະເລຈີນໃຕ້ ໃນວັນທີ 27 ຫາ 28 ກັນຍາ ແລະ ຈະເຄື່ອນທີ່ຜ່ານເກາະໄຫໜານ ໃນວັນທີ 29 ກັນຍາ, ເຊິ່ງເຮັດໃຫ້ລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງເພີ່ມຂຶ້ນ, ພັດປົກຄຸມຢູ່ທຸກພາກຂອງປະເທດລາວ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ໃນໄລຍະວັນທີ 28 ຫາ 30 ກັນຍາ 2025 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ເຮັດໃຫ້ເກີດມີດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຕໍ່ໄປ, ເຮົາມາຕິດຕາມສະພາບອາກາດໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 50 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 18 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຄຸມຂອງຝົນລະດັບ 50 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 20 ຫາ 34 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນລະດັບ 60 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 25 ຫາ 31 ອົງສາ. ພາກກາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 60 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 23 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 60 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 20 ຫາ 31 ອົງສາ. ພາກໃຕ້ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນລະດັບ 80 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 18 ຫາ 30 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 80 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 14 ຫາ 24 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວເພີ່ມເຕີມໄດ້ທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.